ທຸກຄົນ ຕອນນີ້ເຮົາກະໄດ້ຂຶ້ນລົດລຽບຮ້ອຍແລ້ວ ຫຼັງຈາກທີ່ເລາະຕະຫຼາດໄດ້ເປັນຊົ່ວໂມງ ພີ່ນ້ອງເອີຍ ເລາະຊື້ເຄື່ອງຂອງໃຫ້ນ້ອງສາລີກັບນ້ອງນ້ອຍ ພີ່ນ້ອງ. ກະແຕ່ວ່າຊິຖາມນ້ອງສາລີກັບນ້ອງນ້ອຍນີ້ໄດ້ຊື້ຫຍັງແດ່. ສະບາຍດີສາລີ. ໂດຍ ສະບາຍດີ. ສະບາຍດີນ້ອງນ້ອຍ. ສາລີໄດ້ຫຍັງແດ່ມື້ນີ້ ຊື້ຫຍັງແດ່? ຫຼາຍ. ຫຼາຍແລ້ວຫຍັງແດ່? ແບບຕາມທີ່ຄິດໄວ້ເລີຍບໍ່? ແມ່ນ. ມີຫຍັງແດ່? ຂະໜົມ ເສື້ອ. ຂະໜົມ ເສື້ອ ແລ້ວກະຜັກ ແລະແນວອື່ນໆ. ແນວອື່ນໆອີກເນາະ ກໍຄືມີໂສ້ງ ມີເສື້ອ ມີເກີບເນາະ. ນ້ອງນ້ອຍ ຂອງນ້ອງມີຫຍັງແດ່? ມີເສື້ອ. ເສື້ອ ເກີບ. ເກີບ. ຂະໜົມ. ໄດ້ຊື້ເພື່ອນ້ອງຢູ່ບ້ານບໍ່? ແລ້ວກະພໍ່ເຖົ້າແມ່ເຖົ້າ? ຊື້. ຊື້ເນາະ. ເປັນຈັ່ງໃດ ເຫັນຄັ້ງແລກຕະຫຼາດທ່າແຕງ ເປັນຈັ່ງໃດ ຮູ້ສຶກຈັ່ງໃດ? ຕື່ນເຕັ້ນ ດີໃຈ. ຕື່ນເຕັ້ນເນາະ. ແມ່ນ. ນ້ອງນ້ອຍຮູ້ສຶກຈັ່ງໃດ ນ້ອງນ້ອຍ? ໄດ້ມາຕະຫຼາດທ່າແຕງຄັ້ງແລກ ແລ້ວກະຮູ້ສຶກຈັ່ງໃດນະ? ດີໃຈ. ຮູ້ສຶກດີໃຈເນາະ. ເຊົາແລ້ວບໍ່ເຈັບຫົວຫັ້ນ? ເຊົາແລ້ວບໍ່? ເຊົາ. ກິນຫຍັງແດ່? ໄດ້ກິນຫຍັງຕອນນີ້? ຂະໜົມ. ກິນຂະໜົມ. ແລ້ວກິນນ້ຳຫຍັງຫັ້ນ? ນ້ຳຊຳ. ເຂົ້າຫ້ອງນ້ຳກັນເດີ. ຕອນນີ້ກະອ້າຍບ່າວຕຽງທອງເພິ່ນໄປເຂົ້າຫ້ອງນ້ຳ ພີ່ນ້ອງເອີຍ. ແລ້ວຜູ້ໃດຈະເຂົ້າຫ້ອງນ້ຳກະໄປເຂົ້າໄດ້ເດີ ນ້ອງນ້ອຍ ແລ້ວກະນ້ອງສາລີ ຜູ້ໃດຈະເຂົ້າຫ້ອງນ້ຳໄປເຂົ້າໄດ້. ພີ່ນ້ອງເອີຍ ກໍຄືມື້ນີ້ກະເລາະປະມານໃຊ້ເວລາກໍຊົ່ວໂມງປາຍ ພີ່ນ້ອງເອີຍ ເລາະຊື້ເຄື່ອງໃຫ້ນ້ອງໃຫ້ນຸ່ງ ເລາະຊື້ເຄື່ອງໃຫ້ນ້ອງສາລີ ແລ້ວກະນ້ອງນ້ອຍ ຄືຕ້ອງຂອບອົກຂອບໃຈທາງອ້າຍບ່າວຕຽງທອງເພິ່ນພາມາເລາະເນາະ. ເຮົາກະຄືວ່າເຮົາກະບໍ່ມີຫຍັງ ກະມີແຕ່ວ່າມາຊ່ອຍເພິ່ນ ພາອ້າຍບ່າວຕຽງທອງເພິ່ນມາຊື້ເຄື່ອງໃຫ້ນ້ອງສາລີກັບນ້ອງນ້ອຍ. ປະມານຊົ່ວໂມງປາຍເລາະຕະຫຼາດ ແມ່ນແຕ່ວ່າຄລິບເຕັມກັບຄລິບເລາະຕະຫຼາດກໍແມ່ນຢູ່ນຳຊ່ອງຂອງອ້າຍບ່າວຕຽງທອງເລີຍເດີ ຊ່ອງບ່າວຕຽງທອງ ບ່າວຕຽງທອງບ້ານນາ ຫຼື ຕຽງທອງ Channel ກໍແມ່ນຝາກຕິດຕາມໃນຊ່ອງທາງນັ້ນເລີຍເດີ. ໃນຊ່ອງທາງເບົາຕູນກໍບໍ່ມີຫຍັງຫຼາຍ ກໍແຕ່ວ່າບັນທຶກການເດີນທາງຊື່ໆ ບັນຍາກາດການເດີນທາງ ຄລິບເຕັມແບບວ່າເລາະຕະຫຼາດບໍ່ ຈັ່ງຊີ້ຈັ່ງຊັ້ນ ໄດ້ຊື້ຫຍັງແດ່ຢູ່ຫັ້ນ ກໍມີແຕ່ວ່າແນະນຳໄປເບິ່ງໃນຊ່ອງຂອງອ້າຍບ່າວຕຽງທອງເລີຍ. ຮູ້ສຶກຈັ່ງໃດແດ່? ໄດ້ແລ້ວກັບສິ່ງທີ່ຕ້ອງການ ໄດ້ຢາກໄດ້ກັບສິ່ງທີ່ເຮົາຢາກໄດ້ຫັ້ນນະ. ດີໃຈ. ດີໃຈເນາະ. ແມ່ນ. ແບບໃຫ້ເວົ້າຈາກໃຈເລີຍຕອນນີ້ ຢາກເວົ້າຫຍັງແດ່? ເວົ້າເລີຍ. ດີໃຈທີ່ໄດ້ມາສົ່ງເສື້ອທີ່ອ້າຍຕຽງທອງຊື້ໃຫ້. ຄັນບໍ່ມີອ້າຍຕຽງທອງຊື້ໃຫ້ ນ້ອງຄົງຊິບໍ່ໄດ້. ຄັນບໍ່ມີອ້າຍຕຽງທອງຊື້ໃຫ້ ນ້ອງກໍຊິບໍ່ໄດ້ເນາະ. ແມ່ນ. ນະ ອັນນີ້ກໍຄືຄວາມຮູ້ສຶກຂອງນ້ອງສາລີ ພີ່ນ້ອງເອີຍ ແລະ FC ທຸກໆຄົນ. ແລ້ວກໍຂອບໃຈ FC ຂອງອ້າຍບ່າວຕຽງທອງທີ່ ແມ່ນ ຊ່ອຍເຫຼືອ ມີນ້ຳຈິດນ້ຳໃຈ ຢາກຊ່ອຍເຫຼືອນ້ອງສາລີເນາະ. ຕອນນີ້ອ້າຍບ່າວຕຽງທອງເພິ່ນກຳລັງເຂົ້າຫ້ອງນ້ຳຢູ່ ພີ່ນ້ອງເອີຍ ຄືເພິ່ນບໍ່ສະບາຍ. ກິນຫຼາຍນີ້ປວດຮາກເດ້ນ້ອງ ຂີ່ລົດນີ້ປວດຮາກເດີ. ອອກຄື້ນເດ້. ມັນອອກຄື້ນ ມີແຕ່ພະຍາຍາມກິນນ້ຳມັນຫຼາຍໆຫັ້ນ ແລ້ວກໍເວລາຂີ່ລົດເດີນ້ອງ ເວລາຂີ່ລົດບໍ່ໃຫ້ແນມໄປທາງຂ້າງຫັ້ນ ບໍ່ໃຫ້ແນມແວ່ນ ຄັນແນມແວ່ນປຸບ ແລ້ວມັນວິນຫົວໂລດ. ຄັນແບບເຮົາບໍ່ເຄີຍຂີ່ຈັ່ງຊີ້ ເຮົາກໍນອນເລີຍ ແບບຫຼັບຕາເລີຍນອນ ແນວນັ້ນ. ຂໍໂທດຫຼາຍໆເດີທີ່ຖ່າຍຈ້ຳ ພີ່ນ້ອງເອີຍ ຄືໃນຄລິບກ່ອນນີ້ມີ FC ຫຼາຍໆຄົນຄອມເມັນວ່າ ເບົາຕູນຄືຖ່າຍຈ້ຳໂພດ ຈ້ຳແຮງຈັ່ງຊີ້ ບໍ່ມີສະຕໍຣີອີ່ຫຍັງ ກໍຄືຢາກຈະແຈ້ງໜ້ອຍໜຶ່ງ ກໍຄືເຮົາ ຄືໂທລະສັບເຮົານະ ມັນຈັບສຽງບໍ່ໄດ້ ພີ່ນ້ອງເອີຍ. ຄັນຖ່າຍ ຄັນຢູ່ຫ່າງຈັ່ງຊີ້ກໍບໍ່ໄດ້ຍິນສຽງເລີຍ ໄດ້ຍິນແຕ່ສຽງບ່າວຕູນເອງ ຈະບໍ່ໄດ້ຍິນສຽງຂອງ ກໍຄືຕົວຢ່າງວ່າ ບ່າວຕູນຖ່າຍນ້ອງສາລີຈັ່ງຊີ້ ທາງ FC ເລື່ອນນະ ບໍ່ໄດ້ຍິນສຽງຂອງນ້ອງສາລີ ໄດ້ຍິນແຕ່ສຽງຂອງບ່າວຕູນເນາະພີ່ນ້ອງ. ກະຈັ່ງໃດກໍຢ່າລືມກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມທັງ FC ຂອງອ້າຍບ່າວຕຽງທອງ FC ຂອງອ້າຍບ່າວອານົງ ຫຼື FC ຂອງບ່າວເຈັບ. ຖ້າໄດ້ເຫັນຄລິບນີ້ກະມີຫຍັງກະສາມາດຕຳໜິຕິຊົມໄດ້ພີ່ນ້ອງ ກະບໍ່ວ່າກັນ ກະເປັນການດີ ເພື່ອນຳໄປປັບປຸງ ແລະ ເປັນບົດຮຽນ ແລະ ພັດທະນາຕົວເອງໃຫ້ເລື້ອຍໆ ໃຫ້ດີຂຶ້ນ. ທຸກຄົນ ຕອນນີ້ອ້າຍບ່າວຕຽງທອງກະເພິ່ນຍ່າງມາແຕ່ຫ້ອງນ້ຳແລ້ວພີ່ນ້ອງ. ຄືວ່າແຫຼະ ເພິ່ນກະບໍ່ຢາກສະບາຍແດ່ປານໃດ ບໍ່ຢາກສະບາຍປານໃດພີ່ນ້ອງເອີຍ ແຕ່ວ່າເພິ່ນກະຕ້ອງໄດ້ເຮັດ ກະເທີນໄດ້ລົງມືເຮັດ ກະຕ້ອງເຮັດໃຫ້ສຳເລັດພີ່ນ້ອງ. ເພິ່ນມາແລ້ວ. ທຸກຄົນ ຕອນນີ້ເຮົາກໍເດີນທາງມາຮອດທາງເຂົ້າແລ້ວເດີ ທາງເຂົ້າໄປບ້ານຫ້ວຍດຳໃໝ່ ບ້ານດອນຊາ ບ້ານທົ່ງຫວາຍ. ພີ່ນ້ອງເອີຍ ເດີນທາງບໍ່ພໍເທົ່າໃດ ນ້ອງນ້ອຍເມົາລົດອີກແລ້ວພີ່ນ້ອງ ພີ່ນ້ອງເອີຍ. ເອົາ ອົດເອົາ ອົດເອົາ ຊິຮອດບ້ານແລ້ວ ກະປົກກະຕິແລ້ວພີ່ນ້ອງເອີຍ. ນ້ອງກະບໍ່ເຄີຍຂີ່ລົດແດ່ຊີ້ ກະຢາກເມົາແດ່. ເອົາ ອົດເອົາ ອົດເອົາ ຊິຮອດບ້ານແລ້ວ. ເອື້ອຍບໍ່ເມົາເນາະ ເອື້ອຍນະບໍ່ເມົາເສີຍ. ເກັ່ງ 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 ໄດ້ໄປຊະນ້ອງສາລີແລ້ວຮອບໜ້າ. ຫຼານນ້ອຍບໍ່ໄດ້ໄປແລ້ວ ເມົາລົດ. ທຸກຄົນເອີຍ ຕອນນີ້ເຮົາກໍເດີນທາງມາຮອດບ້ານຂອງບ່າວຕູນແລ້ວເດີ ແຕ່ວ່າຊິກາຍໄປພຸ້ນ ເພາະວ່າຕ້ອງເມືອບ້ານທົ່ງຫວາຍ. ທຸກຄົນເອີຍ ອີ່ຕົນນ້ອງນ້ອຍເດ້ ທຸກຄົນເອີຍ ຈັກຊິຊ່ອຍແນວໃດແລ້ວເນາະ ແຕ່ວ່າອົດເອົາເດີນ້ອງເດີ ຊິຮອດແລ້ວ ຊິຮອດແລ້ວ ກໍມີແຕ່ໃສ່ຖົງຢາງຫັ້ນເລີຍນະ ຊິຮອດແລ້ວ ຊິຮອດແລ້ວ ປະມານອີກ 2 ກິໂລ. ອົດເອົາ ແຕ່ນ້ອງສາລີລູບຫຼັງເລີຍ ລູບຫຼັງນ້ອງຫັ້ນ. ທຸກຄົນ ນີ້ກໍພາບບັນຍາກາດຕອນແລງ ເຂດບ້ານທົ່ງຫວາຍ ຊິເຂົ້າສູ່ບ້ານທົ່ງຫວາຍແລ້ວພີ່ນ້ອງ. ນີ້ເຂດນີ້ ນີ້ກໍພູຜາ ທາງພຸ້ນກໍທາງຕົວເມືອງເຊກອງ ທາງພຸ້ນ. ມື້ນີ້ນີ້ໄຄແດ່ພີ່ນ້ອງ ເພາະວ່າມີຝົນຕົກແດ່ ກໍຈະບໍ່ໄດ້ເຫັນມີຄວັນ ມີເມກ ມີຫຍັງນະ ມີຂີ້ຝຸ່ນ ມີຫຍັງ ມີແບບຝົນຕົກໄຄແດ່ພີ່ນ້ອງ. ຊິຮອດແລ້ວ ອົດເອົາ ອົດເອົາເນາະ ຊິຮອດແລ້ວ. ທາງນ້ອງນ້ອຍເຮົາກະສອງສາມເທື່ອແລ້ວ ແຕ່ພຸ້ນມາພີ້ ທາງສວນ ໝົດໆ ຍັດໆໆ ຮອດບ້ານແລ້ວພີ່ນ້ອງເອີຍ ຮອດບ້ານທົ່ງຫວາຍແລ້ວ. ນີ້ທາງເຂົ້າເຮືອນນ້ອງສາລີພີ່ນ້ອງເອີຍ. ນີ້ກ້ອງກໍຢາກສັ່ນແດ່ເດີພີ່ນ້ອງເອີຍ. ຮອດແລ້ວພີ່ນ້ອງເອີຍ ຮອດບ້ານແລ້ວພີ່ນ້ອງ. ເຕັມໂພງ ນີ້ ເມົາລົດພີ່ນ້ອງເອີຍ ເມົາລົດ. ຖືໃນຂອງນ້ອງ ຖື ຊິເກັບຂີ້ເຫຍື້ອກ່ອນ. ເມົາ. ເອົາລູກ ມາ ມາ ມາເອົາ ມາເອົາ ມາເອົາລູກ ມາໄວ ກະຈີນີ້ເອົາ ເອົາລະ ນັ່ງ ມາໄວລູກ ມາໄວ ມາໄວ ໃສ່ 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 ອັນນີ້ກໍແມ່ນບໍ່? ໄປໃສ່ ໄປໃສ່ ໃຫ້ເພິ່ນໄປໃສ່ ໄປໃສ່ສົ່ງຜູ້ ໄປເຖົ້າ ເອົາໄປໃສ່ຊຸດໃໝ່ມາ ເດັກນ້ອຍນະ ໄປໃສ່ ໄປໃສ່ ໄປປ່ຽນລູກ ໄປໃສ່ມາໃໝ່ເດີ ໄປໃສ່ເດີ ແກ້ຖິ້ມໂຕເກົ່າໆຫັ້ນ. ດຽວເບິ່ງກ້ອງ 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 ໜຶ່ງ ສອງ ສາມ ຫຳເອີຍ ກະ ປີ ປີຕາປີ ດຽວເບິ່ງກ້ອງ ດຽວເບິ່ງກ້ອງ. ໂອເຄທຸກຄົນ ສຳລັບຄລິບນີ້ກະຊິຈົບລົງຢູ່ບ່ອນນີ້ເລີຍເດີ. ຕອນນີ້ເຮົາກະມາຮອດບ້ານແລ້ວລຽບຮ້ອຍແລ້ວ ຊື້ເຄື່ອງຊື້ຂອງຂອງນ້ອງສາລີ ແລ້ວກະນ້ອງນ້ອຍ ກະມີຫຍັງກະໄດ້ຊື້ຫຍັງແດ່ ກະມີແຕ່ວ່າເຂົ້າໄປເບິ່ງໃນຊ່ອງຂອງອ້າຍຕຽງທອງເລີຍ. ສຳລັບຄລິບນີ້ກະຊິຈົບລົງຢູ່ບ່ອນນີ້ເລີຍ. ເອົາເນາະ ຂອບໃຈ.